ທຳໄມໃຫ້ລຽກອ້າຍລາວ ແລ້ວຈະໃຫ້ລຽກຄຸນລາວຫຼື? ເພິ່ນວ່າເນາະ. ຍັງມີບາງຄົນທີ່ເພິ່ນຕິດນິໄສແບບຢຽດຄົນລາວເນາະ. ເພິ່ນມາຄອມເມັນໃຕ້ຊ່ອງກິນແກ້ວແບບນີ້ເພິ່ນວ່າ. ແລ້ວເພິ່ນກໍອະທິບາຍວ່າ ອ້າຍນີ້ມັນເປັນຄຳແທນນາມ ເພິ່ນວ່າ. ຂ້ອຍເຂົ້າໃຈວ່າອ້າຍມັນເປັນຄຳແທນນາມ ແຕ່ວ່າລາວນີ້ມັນເປັນປະເທດ ສະແດງວ່າຈະເວົ້າກວມປະເທດ ກວມລວມເນາະ. ອ້າຍລາວ ມັນຟັງເບິ່ງມັນແບບ ເຮີ້ຍ ມັນບໍ່ໂອເຄວ່າເນາະ ເນາະ ເຂົ້າໃຈເນາະ. ຄຳວ່າມັນຄ້າຍໆຄືວ່າບໍ່ໃຫ້ກຽດກັນນະ. ສະນັ້ນ ບໍ່ວ່າປະເທດໃດຊາດໃດ ໃຜໆກໍຮັກເນາະ. ກໍຍັງບອກວ່າຄົນລາວສ່ວນຫຼາຍ ຫຼືວ່າເກືອບເບິດນັ້ນແຫຼະ ເຂົາບໍ່ມັກຄຳສັບນີ້ເນາະ. ແລ້ວກໍມີຄົນລາວຫຼາຍໆຄົນ ຫຼືວ່າຄົນໄທເອງເນາະ ທີ່ວ່າເພິ່ນເຮັດຄລິບ ບໍ່ຢາກໃຫ້ໃຊ້ສັບນີ້ອອກມາ, ແຕ່ກໍຍັງມີບາງກຸ່ມນ້ອຍໆ ເພິ່ນມັກໃຊ້ເນາະ. ບໍ່ວ່າເພິ່ນຈະເປັນແບບ ຫຼືວ່າເພິ່ນຈະຜິດຖຽງກັນເອງກໍຢ່າ ເພິ່ນກໍມັກເວົ້າ ອ້າຍລາວ ທຳຕົວເໝືອນລາວນະ. ບໍ່ເຂົ້າໃຈເນາະ ບໍ່ເຂົ້າໃຈວ່າເປັນຫຍັງຕ້ອງໃຊ້ຄຳສັບແບບນີ້ເນາະ. ຄົນລາວຟັງມັນຮູ້ສຶກວ່າມັນບໍ່ໂອເຄນະເນາະ ມັນບໍ່ໂອເຄ. ທີ່ຜູ້ເວົ້າຢູ່ນີ້ເອງກະ ຊິວ່າໃຫ້ຊີຣຽສບໍ່ ກໍບໍ່ເນາະ ບໍ່ໄດ້ຊີຣຽສເດ້ ກໍແຄ່ເວົ້າໃຫ້ຟັງຊື່ໆວ່າ ມັນບໍ່ໂອເຄ ມັນຟັງແລ້ວມັນແຄ່ບໍ່ມ່ວນຫູເນາະ. ການທີ່ເຈົ້າຢາກຮ້າຍໃຫ້ໃຜຄົນໃດຄົນໜຶ່ງ ເຈົ້າກໍຢາກໃຊ້ຄຳວ່າອ້າຍກໍໄດ້ເນາະ ອ້າຍ ເຈົ້າກໍໃສ່ຊື່ໄປໂລດ ອ້າຍ A ອ້າຍ B ອ້າຍ C ອ້າຍ D ກໍວ່າກັນໄປເນາະ. ເຈົ້າບໍ່ຕ້ອງໃຊ້ວ່າ ເວົ້າວ່າອ້າຍລາວຊີ້ເນາະ ມັນຄ້າຍໆ ມັນກວມ ມັນກວມເນາະ ເຂົ້າໃຈເນາະ ເຂົ້າໃຈເນາະ. ທີ່ເວົ້າມານີ້ກໍແຄ່ຢາກໃຫ້ພວກເຮົາຮັບຮູ້ວ່າຄົນລາວສ່ວນຫຼາຍ ຫຼືເກືອບທັງໝົດ ເຂົາບໍ່ມັກຄຳສັບນີ້ເນາະ. ຫາກວ່າພວກເຮົາປ່ຽນໄດ້ກະປ່ຽນເນາະ ປ່ຽນບໍ່ໄດ້ກະແລ້ວແຕ່ ບໍ່ວ່າກັນເນາະ. ຈະເວົ້າ ຂ້ອຍກໍຊິອອກມາເວົ້າຢູ່ນີ້ຄືກັນເນາະ. ອັນນີ້ເຈາະຈົງບາງຄົນເດີ ເພາະວ່າສ່ວນຫຼາຍປະເທດພວກເຈົ້າກະມີແຕ່ຄົນໜ້າຮັກເນາະ. ຄົນໜ້າຮັກຫຼາຍ ກະຄືເຂົາມາເປັນໝູ່ກັບຂ້ອຍທາງເຟສບຸກ ທາງເຟສນີ້ ກະມີແຕ່ຄົນໜ້າຮັກເນາະ. ເຂົາກໍມີຄົນແບບເວົ້າຈັກຄວາມ ອ່ອນນ້ອມຖ່ອມໂຕເນາະ. ແຕ່ຍັງມີບາງກຸ່ມເທົ່ານັ້ນ ຂ້ອຍເຈາະຈົງຄົນບາງກຸ່ມເທົ່ານັ້ນ. ຖ້າປ່ຽນໄດ້ກໍປ່ຽນ ປ່ຽນບໍ່ໄດ້ກໍແລ້ວແຕ່ ຝາກໄວ້ຄິດສ່ຳນີ້ເນາະ. ຫຍັງກໍຢ່າງ ໄທລາວເຮົາກໍໄປນຳກັນ ສູ້ໄປນຳກັນຄືເກົ່າເນາະ. ຕ່າງຄົນຕ່າງທຳມາຫາກິນ ເພື່ອຄອບຄົວໃຜມັນເນາະ. ບາຍບາຍ ເວົ້າຫຼາຍເຈັບຄໍ.